ເພິ່ນບໍ່ໄດ້ເຊັນໃຫ້ເດ້ເນາະ. ຄືນນີ້ກໍນອນເພື່ອກັນຢູ່ ເພື່ອກັນຢູ່. ໂອ້ຍ ນອນກ່ອນ. ນອນຢູ່ໃສມື້ຄືນນີ້? ນອນນຳກັນ ຢູ່ນອກ ພາກັນນອນຢູ່ນອກ. ແມ່ນ. ເອີ ຫ້ອງຫໍບໍ່ໄດ້ເຂົ້າບໍ່ຄືນນີ້? ບໍ່. ຄືຮຽກວ່າມື້ແຕ່ງງານເຂົາຕ້ອງເຂົ້າຫ້ອງຫໍໃດ ມະນາວ. ປ້າ. ເອີ ເປັນໝູ່ປ້າ. ພວກບັດອັນຜົວໄດ້ສະນອນໃນ ນອນນອກນຳ. ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ເນາະ. ຫຼັງຈາກເລື່ອງລາວຈົບສິ້ນລົງໄປເນາະ ສຳລັບເລື່ອງນ້ອງມະນາວ ພີ່ນ້ອງເອີຍ ໂອ້ຍ ກໍເປັນພາບມຸມໜ້າຮັກໆຂອງນ້ອງມະນາວອີກມຸມໜຶ່ງ ເພິ່ນໄປສົ່ງແມ່ປ້າເພິ່ນ ພີ່ນ້ອງເອີຍເນາະ. ເພິ່ນກໍໄດ້ຖາມແມ່ປ້າເພິ່ນ ແລ້ວກໍ ໂອ້ຍ ຄິດຮອດຄິດເຖິງ ຊິພົບ ຊິຈາກກັນແລ້ວ ເພິ່ນວ່າເນາະ. ມື້ຄືນນີ້ກໍນອນນຳກັນ ເພິ່ນວ່າ ພີ່ນ້ອງ ກໍເປັນທຳມະດາເນາະ ມີພົບກໍຕ້ອງມີຈາກ ຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ມີເກີດກໍຕ້ອງມີຕາຍຄືກັນ ເປັນທຳມະດາ ພີ່ນ້ອງເອີຍເນາະ. ນີ້ແຫຼະເພິ່ນວ່າບຸນກຳນຳພາໃຫ້ມາເຈີກັນເນາະ ດັ່ງນ້ອງມະນາວກັບແມ່ປ້ານີ້ແຫຼະ ພີ່ນ້ອງ. ບໍ່ແມ່ນອີ່ຫຍັງໃດ ເກີດຈາກກຳຈາກບຸນວາສະໜາທັງນັ້ນ ທີ່ໄດ້ມາຮັກມາແພງ ມານອນນຳກັນ ມາຢູ່ນຳກັນ ມາເປັນທ້ອງແຜ່ນດຽວກັນເນາະ ຕັ້ງແຕ່ຊາດປາງກ່ອນແລ້ວ ພີ່ນ້ອງເອີຍເນາະ. ຊາດນີ້ເພິ່ນກໍຍັງຕາມມາເປັນແມ່ປ້ານ້ອງມະນາວອີກເຊັ່ນເຄີຍເນາະ. ເອົາ ພີ່ນ້ອງ ໄປເບິ່ງຄວາມໜ້າຮັກ ຄວາມສະໜຸກສະໜານ ຄວາມໜ້າເອັນດູຂອງນ້ອງມະນາວເນາະ. ຫຼາຍໆຄລິບທີ່ລົງໄປນັ້ນ ກໍມີຄລິບໜຶ່ງ ພີ່ນ້ອງ ທີ່ເຮັດໃຫ້ທຸກຄົນນ້ຳຕາຊຶມນຳເນາະ ຄລິບທີ່ນ້ອງມະນາວເຂົ້າເຮືອນຫໍເນາະ ທຳໃຫ້ທຸກຄົນນ້ຳຕາຊຶມນຳ ພີ່ນ້ອງເອີຍເນາະ. ບາງຄົນກໍໄຫ້ນຳກໍມີໄດ໋. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ມາເຈີມາພໍ້ຕູ້ຄຳມື້ນີ້ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ມາເບິ່ງພາບບັນຍາກາດຄວາມໜ້າຮັກຂອງນ້ອງມະນາວ ທີ່ມີຕໍ່ແມ່ປ້າເນາະ ກໍຄືເອື້ອຍຂອງນາງເກດມະນີເນາະ ຫຼືວ່າເປັນເອື້ອຍທ້ອງດຽວກັນບໍ່ ຫຼືວ່າຈັ່ງໃດເນາະ ແຕ່ວ່ານ້ອງມະນາວນີ້ເອີ້ນປ້າ ພີ່ນ້ອງເອີຍເນາະ. ແລະ ໄປເບິ່ງຄວາມໜ້າຮັກ ຄວາມໜ້າເອັນດູຂອງນ້ອງມະນາວອີກມຸມໜຶ່ງ ພີ່ນ້ອງເອີຍເນາະ. ແລະ ມື້ນີ້ຕູ້ສິດກໍໄປສົ່ງ ພີ່ນ້ອງ ບ້ານເຮົາເນາະ ບ້ານໂຄກໃຫຍ່ມີແຕ່ດອງ ພີ່ນ້ອງເອີຍເນາະ ມີແຕ່ດອງ ແຕ່ບຸນແຕ່ງານ ຊ່ວງນີ້ກໍໄດ້ ບັນຍາກາດກໍຄືວ່າຝົນຕົກອີກໄດ໋ ພີ່ນ້ອງເອີຍເນາະ. ມື້ນີ້ທາງນີ້ກໍມືດ ມືດມາແລ້ວນີ້ ພີ່ນ້ອງເຫັນບໍ່ ມືດຄຶ້ມມາແລ້ວເນາະ. ຫຼາຍຄົນ ພີ່ນ້ອງໂທມາໃຫ້ຕູ້ຄຳກັບເນາະ ເພາະວ່າງານດອງເຮືອນພີ່ນ້ອງກໍມີ ເຮືອນລຸງ ພີ່ນ້ອງເອີຍເນາະ ກໍເປັນລຸງ ກໍເປັນເອື້ອຍຫັ້ນແຫຼະ ໂທໃຫ້ເມືອ ພີ່ນ້ອງເອີຍເນາະ. ແຕ່ຕູ້ຄຳກໍເມືອບໍ່ໄດ້ເນາະ ກາບຂໍໂທດຂໍອະໄພນຳ ເນື່ອງຈາກວ່າຕູ້ຄຳນີ້ບໍ່ມີເງິນ ພີ່ນ້ອງເອີຍເນາະ ເງິນບໍ່ຫຼາຍ ພີ່ນ້ອງເອີຍເນາະ. ເພາະວ່າການໃຊ້ຈ່າຍເດີນທາງກັບ ຊິເອົາທ້າວສົມລັກເຂົ້າໂຮງຮຽນອີກເນາະ ກໍບໍ່ແມ່ນງ່າຍ. ນີ້ແຫຼະ ພີ່ນ້ອງເອີຍເນາະ ຄວາມທຸກຄວາມຍາກຄວາມຈົນ ທຳໃຫ້ເຮົາຕ້ອງຈາກຖິ່ນແດນໄກເນາະ. ແຕ່ວ່າເພິ່ນກະຮອດກະເຖິງຢູ່ເນາະ ອ້າຍນ້ອງກະບໍ່ໄດ້ລືມດອກ ກະຝາກເງິນຊ່ອຍເອົາ ພີ່ນ້ອງເອີຍເນາະ. ຕູ້ຄຳກໍຊ່ອຍເງິນເອົາ ເມືອບໍ່ໄດ້ ພີ່ນ້ອງເອີຍເນາະ. ເພິ່ນກໍຢາກໃຫ້ເມືອ ໃຫ້ຕົວຄົນນີ້ເມືອມ່ວນເມືອນັ້ນນຳກັນ ເພິ່ນວ່າເນາະ. ແຕ່ຕູ້ຄຳກໍຍອມອີ່ຫຼີ ພີ່ນ້ອງ ເມືອບໍ່ໄດ້ເນາະ. ຕູ້ຄຳກໍຢາກສານຝັນໃຫ້ມັນສຳເລັດ ແຕ່ກໍບໍ່ຮູ້ວ່າຊິສຳເລັດຕອນໃດດອກ ພີ່ນ້ອງເອີຍເນາະ. ຈັກຊິສຳເລັດອາຍຸຈັກປີ ຕອນນີ້ກໍເທົ່າໃດແລ້ວ ພີ່ນ້ອງ 28 29 ແລ້ວເນາະ ພີ່ນ້ອງເນາະ. ເຮີ້ຍ ປະມານແລ້ວກະໄມ່ທໍ້ ພີ່ນ້ອງ ໄມ່ຖອຍ. ເອົາເນາະ ເຂົ້າເລື່ອງນ້ອງມະນາວຕໍ່ ພີ່ນ້ອງເອີຍເນາະ. ເພິ່ນກະຈະໄປສົ່ງແມ່ປ້າເພິ່ນ ພີ່ນ້ອງເອີຍເນາະ ແຕ່ເກີດເຫດບໍ່ຄາດຄິດ ຕູ້ສິດວ່າ ພີ່ນ້ອງ ຕື່ນເຊົ້າມາຕີນລົດຮົ່ວວ່າຊັ້ນເນາະ. ໃຜເດ້ວາງຢາຕູ້ສິດເນາະ ພີ່ນ້ອງເນາະ. ຄືເສັ້ນທາງລົງທາງເຮືອນນ້ອງມະນາວນີ້ ມັນເປັນທາງນ້ຳຜ່ານຢູ່ແລ້ວ ມັນກໍເປັນທຳມະດາທີ່ຈະມີອີ່ຫຍັງ ພີ່ນ້ອງ ຕະປອກຕະປູ ເສດເຫຼັກເສດຫຍັງໄຫຼລົງມາຫັ້ນແຫຼະ ທຳໃຫ້ເຮົາຢຽບແລ້ວມັນຮົ່ວໄດ້ເນາະ ພີ່ນ້ອງເນາະ. ກໍເປັນທຳມະດາຂອງທາງເນາະ ພີ່ນ້ອງເນາະ. ຕູ້ສິດກະ ໂອ້ ຢຽບຊິ່ງຢ່າງດຽວວ່າຊັ້ນ ພ້າວອອກໄປ ຢາງສະກົວຢາງອະໄລກໍມີເນາະ ແຕ່ເພິ່ນກໍບໍ່ຍອມຖອດອອກ ເພິ່ນວ່າ ບໍ່ຍອມຖອດອອກ ເພື່ອບໍ່ໃຫ້ມັນເສຍເວລາ ເພິ່ນວ່າເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ຕູ້ສິດຄຸຍກັບຕູ້ຄຳເນາະ ຖາມຄຸຍກັນມື້ເຊົ້ານີ້ວ່າ ຊິລົງໄປສົ່ງລາວຮອດປາກເຊເລີຍ ເພິ່ນວ່າເນາະ ຈຳປາສັກ ພີ່ນ້ອງເອີຍເນາະ. ໂອ້ ຕູ້ສິດນີ້ ສຸດຍອດແຮງອີ່ຫຼີພີ່ນ້ອງເອີຍເນາະ ສຸດຍອດ ສຸດຍອດ ລົງໄປສົ່ງຮອດຈຳປາສັກ ຮອດປາກເຊເລີຍພີ່ນ້ອງ ບໍ່ໄດ້ໃກ້ໃດເນາະ ຕູ້ສິດລົງໄປສົ່ງຮອດທີ່ເລີຍເພິ່ນວ່າພີ່ນ້ອງເອີຍ. ມີຫຍັງເດ້ດົນບັນດານໃຈໃຫ້ຕູ້ສິດລົງໄປຮອດພຸ້ນເນາະພີ່ນ້ອງເນາະ ເພິ່ນຄຸຍກັນກັບຕູ້ຄຳມື້ເຊົ້ານີ້ເນາະ ເອົາ ກະບໍ່ວ່າກັນເນາະ ອີ່ຫຍັງຊິດົນບັນດານໃຈກະອີ່ຫຍັງພີ່ນ້ອງ ກະດ້ວຍຄວາມຮັກແພງ ຄວາມຮັກແພງເອັນດູສົງສານກັນນີ້ແຫຼະ ຊ່ວຍເຫຼືອກັນນີ້ແຫຼະ ເຂົາວ່າຄົນລວຍຊ່ວຍຄົນຈົນ ຄົນຈົນຊ່ວຍຄົນລວຍ ຕ່າງຄົນຕ່າງເພິ່ງພາອາໄສກັນເນາະພີ່ນ້ອງເນາະ ບໍ່ມີຄົນລວຍກະບໍ່ມີຄົນຈົນ ບໍ່ມີຄົນຈົນກະບໍ່ມີຄົນລວຍເນາະພີ່ນ້ອງ ຖ້າຊິມີແຕ່ລວຍ ລວຍ ລວຍ ມັນກະເປັນໄປບໍ່ໄດ້ ຖ້າຊິມີແຕ່ຄົນຈົນ ມັນກະເປັນໄປບໍ່ໄດ້ອີກເນາະພີ່ນ້ອງເນາະ ເນຍ ນິ້ວມືເຮົາຍັງບໍ່ສ່ຳກັນແມ່ນບໍ່ລະ? ໄປພີ່ນ້ອງ ອັນໃດກະຕາມແຕ່ ຊິເປັນຫຍັງກະແລ້ວແຕ່ເນາະ ໄປເບິ່ງບັນຍາກາດທີ່ນ້ອງມະນາວເພິ່ນໄດ້ນັ່ງຄຸຍກັບແມ່ປ້າເພິ່ນເນາະພີ່ນ້ອງເນາະ ຄິດຮອດຄິດເຖິງກັນແຫຼະເພິ່ນວ່າເນາະພີ່ນ້ອງ ຊິຈາກກັນແຫຼະເພິ່ນວ່າ ເປັນເລື່ອງທຳມະດາເນາະພີ່ນ້ອງ ມີພົບກໍຕ້ອງມີຈາກເນາະ ບໍ່ຈາກເປັນກໍຈາກຕາຍ ບໍ່ຈາກຕາຍກໍຈາກເປັນ ຊິຈາກເຈັບຈາກໄຂ້ຈາກໄປແບບໃດ ມັນກໍຈາກເປັນທຳມະດາເນາະ ເອົາ ເພື່ອບໍ່ເປັນການເສຍເວລາເນາະ ໄປເບິ່ງໄປຊົມນຳກັນເລີຍບັນຍາກາດ Let's go. ລົງມາແມ່ ລົງມາ. ໄດ້ມາພີ້ເດ້. ຮະ? ໄດ້ມາພີ້ເດ້. ໂອ້ຍເນາະ ໄດ້ທີ່ລະ. ລົງບ່ອນສົ່ງລ້າງເບຍລະຫວາ? ໄປເລີຍ. ໂທ້ ລົດຕີນຮົ່ວ ລົດຕີນຮົ່ວ. ມື້ນີ້ເຮົາຊິໄປໃສມະນາວ? ພາລະກິດມື້ນີ້ນະ ໄປສົ່ງປ້າ. ໄປສົ່ງປ້າ. ສົ່ງປ້າໄປໃສ? ເມືອປາກເຊ ເມືອ ປາກເຊ. ທາງໃດປາກເຊ? ໃຊ່ໄໝ? ຈາກເນາະ ໃຫ້ FC ຟັງເບິ່ງດູ. ໂຊກດີ ລາວຢູ່ດີມີແຮງຢູ່ແລ້ວ ລາວຢູ່ດີມີແຮງ ເມືອຢູ່ພຸ້ນກະ. ໜີ້ສິນເດ້ ໜີ້ສິນລາວເດ້ ລາວມີເງິນໃຊ້ເພິ່ນລະບໍ່? ຖາມລາວເບິ່ງດູ. ມີລະບໍ່ເງິນໃຊ້ໜີ້ສິນ? ຄືນນີ້ກະນອນເພື່ອກັນຢູ່. ເພື່ອກັນຢູ່. ໂອ້ຍ ນອນກອດ. ນອນຢູ່ໃສມື້ຄືນນີ້? ນອນນຳກັນ ຢູ່ນອກ ພາກັນນອນຢູ່ນອກ. ແມ່ນ. ຫ້ອງຫໍບໍ່ໄດ້ເຂົ້າບໍ່ຄືນນີ້? ບໍ່. ເຈົ້າຄືກັນຫັ້ນລະ ຢູ່ດີມີແຮງ ເບິ່ງແຍງຄອບຄົວ ເບິ່ງພໍ່ເບິ່ງແມ່. ເອົາ ຂອບໃຈເດີ ເດີ. ໂດຍ ໂດຍ ໂດຍ. ເຈົ້າຢູ່ພີ້ກໍຢູ່ດີມີແຮງ ເບິ່ງແຍງອ້າຍ. ໂດຍ ໂດຍ. ແມ່ ອັນໃດກໍຂອບມຸກຂອບໃຈ ເຈົ້າທຸກເຈົ້າຍາກນຳແມ່ ໂດຍ ລູກເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ໄປ ພາລາວໄປຊື້ປີ້ ມາ ເພາະວ່າໄປ ສະບາຍດີ. ໃສຍັງບໍ່ມາຮອດບໍ່? ແມ່ນລະ. ມັນພ້າວ ຢາງລົດມັນຮົ່ວນີ້ ຢ້ານມັນອ່ອນຫັ້ນນະພີ່ນ້ອງ ມັນຊິແວດລົງແວດລົງໄປນີ້ ເບິ່ງ. ເອົາຂຶ້ນແມ່ມະນາວ ຊິເອົາຫຍັງຂຶ້ນນະ? ເອົາ ສະບາຍດີ FC ແດ່. ສະບາຍດີ. ເອົາ ນອນອີກແລ້ວ ຕັດໄວ້ ອາບແລ້ວນ້ຳເຊົ້ານີ້. ເອົາ ພີ່ນ້ອງເອີຍເນາະ ເງິນໄປແລ້ວ ຈະໄປແຕກຈັ່ງວ່າກັນ ວ່າຢາກແຕກເງິນ 1000. ແຕກ 1000. ໂດຍ ເອົາຂຶ້ນກ່ອນ ເອົາຊ່ອຍລາວແດ່ ແລະຊິໃຫ້ຂຶ້ນລົດເລີຍໄດ໋ນີ້ ເພາະວ່າຊິຟ້າວ ເພາະວ່າຢາງລົດເຮົາມັນຮົ່ວເດ້. ຟ້າວຊິງອອກໄປ ແລ້ວຈັ່ງຈັດແຈງກັນ. ຢູ່ງານເບຍຫັ້ນແຫຼະ. ມາລ້າງເບຍກໍຢູ່ແຄມທາງຫັ້ນເນາະ. ແມ່ນໆ ຍໍລົງ ຍໍລົງໂລດ. ຍໍລົງ. ມືມະນາວເອົາອອກ ມືເຈົ້ານະ. ອ້າວ ຂຶ້ນ ຊ່ອຍລາວຈູບລາວຂຶ້ນແດ່. ໂອ້ ໄປ ໄປ ຈັດແຈງຫາບ່ອນນັ່ງກັນ ໄປ ຂຶ້ນ. ຮູ້ຈັກຈັດແຈງຊັ້ນບໍ່ມະນາວ? ເອົ້າ ຄືວ່າບໍ່ໄດ້ໃຫ້ໄປນຳນະ? ລົງມາ ລົງມາ ຈັ່ງເອົາເຂົ້າກໍໄດ້ ແຕ່ວ່າມັນມີຢູ່ບໍ່ລະ? ມັນຫາກະປ້ຳລົມເນາະ ມະນາວ. ເຮົາຕ້ອງລົດນ້ຳໜັກລົງ ຕ້ອງມີຜູ້ໃດຜູ້ໜຶ່ງສະຫຼະລົງຈາກລົດ ເພາະວ່າຢາງມັນອ່ອນແຮງເດ້. ເອົາລົງ ເອົາລົງ ມະນາວໄດ້ລົງເນາະ. ລົງບໍ່? ມະນາວເມືອຄືນບໍ່? ນັ້ນແຫຼະ ຍັງມື້ຄືນກໍໄດ້. ປ້າກໍລົງບໍ່? ປ້າກໍບໍ່ຈັກຮອດຫຍອກເນາະ ຫຍອກມະນາວພີ່ນ້ອງເອີຍເນາະ. ພວກກໍຢ່າງມັນຕິມະນາວ ພວກກໍໄປເນາະ ພວກກໍໄປເຕີມເອົາທາງໜ້າ. ເມື່ອຄືນນີ້ຍັງບໍ່ໄດ້ເປັນຫຍັງ ເມື່ອຄືນນີ້ນະ. ຮ້ານລາວອັນເຮັດຢູ່ບໍ່ເນາະ ຈອດຢາງລົດໃຫຍ່ນີ້ ເອົາບໍ່? ຢາງລົດໄຖບໍ່? ແຮງເອົານະ ວ່າມັນແຮງເອົາ. ເຈົ້າແມ່ນບໍ່? ບໍ່ແລ້ວ ແຕ່ວ່າວິທີເອົາແມັກອອກ ເຮົາງັດ ບໍ່ໄດ້ງັດລົດໄຖເດ້ ມັນແຕກເດ້ແມັກອັນນີ້. ແມ່ນ ເນາະ ແມັກມັນແພງຄືຫຍັງເດ້ນີ້ນະ ເຂົາມັນຊິມີເຄື່ອງເຂົາ ງຶບເຂົ້າແລ້ວມັນ ເອົາ ພີ່ນ້ອງເອີຍເນາະ. ເປີດພາບມາບັດນີ້ກະຢູ່ທາງໃຫຍ່ພີ່ນ້ອງເອີຍ ແຕ່ວ່າຊິໄດ້ຍິນສຽງຕູ້ນຳແດ່ ກໍບໍ່ແມ່ນວ່າງານດອງເດ້ພີ່ນ້ອງເອີຍເນາະ. ສຽງຕູ້ມາແຕ່ໃສມະນາວ? ຢູ່ນີ້ແຫຼະ ວ່າຮ້ານຢູ່ນີ້ແຫຼະ. ຢູ່ໃສດຽວນີ້ນະ? ຊຸມເຮົາຢູ່ໃສດຽວນີ້? ບ້ານໃໝ່ບໍ່? ບ້ານໃໝ່. ເຮົາຢູ່ສະຖານທີ່ ເຮົາຢູ່ຫຍັງດຽວນີ້? ເອົ້າ ລົດເຮົາເປັນຫຍັງອີກອະ? ສະຖານທີ່ສ້ອມລົດ. ສ້ອມລົດ. ຈອດຢາງລົດບໍ່? ລົດເຮົາເປັນຫຍັງ? ລົດຕີນຮົ່ວ. ລົດຕີນຮົ່ວ. ແມ່ນ. ມັນແລ້ວບັດຈະໄດ້ລົດໄຖ ແລ້ວກໍຢາງລົດໄຖແລ້ວເຈົ້າກໍຮົ່ວ ຄຳສົມມຸດວ່າຈະໄດ້ນະ ເຈົ້າກໍຊິໄດ້ໄປຈອດຄືກັນ ບັດຍາມມັນຮົ່ວເນາະ. ນ້ຳແຮງຫຼາຍຊ້ຳ. ນ້ຳແຮງຫຼາຍຊ້ຳໄດ້ໄປໄຮ່ໄປນາ. ອັດປາກໄວ້ເດີ ຫານອນເດີ. ຈອດຢູ່ໃສ ບ້ານເຮົາມີບໍ່ ຮ້ານຈອດຈັກຮ້ານ? ຫຼາຍຮ້ານບໍ່? ມີສອງຮ້ານ. ຮ້ານບ່ອນເຮືອນເຈົ້າບໍ່ໄດ້ຈອດບໍ່ລົດໄຖ? ສາມຮ້ານ. ສາມຮ້ານໃນບ້ານໂຄກເນາະ. ພີ່ນ້ອງ ອີກພາລະກິດໜຶ່ງນັ້ນກໍຄືຊິໄດ້ໄປສົ່ງປ້ານ້ອງມະນາວເນາະ. ມື້ນີ້ອັນເຮົາອອກມານີ້ຊິໃຫ້ມະນາວອັນເປັນຄົນພາກສຳພາດ. ມື້ນີ້ເຮົາຊິໄປໃສມະນາວ? ພາລະກິດມື້ນີ້ນະ ໄປສົ່ງປ້າ. ໄປສົ່ງປ້າ. ສົ່ງປ້າໄປໃສ? ເມືອປາກເຊ. ເມືອປາກເຊ. ທາງໃດປາກເຊ? ທາງໃດ? ຈັກຢູ່ເນາະ. ຄັນໄປທາງນີ້ຊະ ທາງໜ້າເຮົານີ້ ສະຫວັນ. ສະຫວັນ ວຽງຈັນ. ວຽງຈັນເຄີຍໄປແລ້ວບໍ່ເຈົ້າ? ບໍ່ເຄີຍ. ໄປແລ້ວເນາະ. ຢູ່ເຫິງເຕີບບໍ່ຢູ່ວຽງ? 10 ມື້ໜຶ່ງ. ຍັບກາເຟເຂົາຕິ ກິນກາເຟໂລເຈືອກເລີຍວະ. ໄປຢູ່ອັນ ລາວໄປຢູ່ອັນວຽງ ແຕ່ວ່າຢາຍັງບໍ່ໄດ້ກິນຕອນນັ້ນເນາະ. ຢາອັນຜູ້ປ່ວຍຫັ້ນນະ ລາວຍັງບໍ່ໄດ້ກິນ ຍັງບໍ່ໄດ້ສັກ. ມີຫຍັງຊິເວົ້າກັນກັບປ້າບໍ່? ປ້າຊິເມືອແລ້ວ ເວົ້າລົມກັນເບິ່ງ ໃຫ້ FC ຟັງດູ. ລາວຢູ່ດີມີແຮງຢູ່ແລ້ວ ລາວຢູ່ດີມີແຮງ ເມືອຢູ່ພຸ້ນກະ. ໜີ້ສິນເດ້ ໜີ້ສິນລາວເດ້ ລາວມີເງິນໃຊ້ເພິ່ນລະບໍ່? ຖາມລາວເບິ່ງດູ. ມີລະບໍ່ເງິນໃຊ້ໜີ້ສິນ? ລາວໄດ້ເງິນເທົ່າໃດ? 4 ລ້ານບໍ່? 4 ລ້ານບາດ. ແຕກລະບໍ່ເງິນ? ແຕກແລ້ວ. ແຕກແລ້ວ 1,000. ໄດ້ 1,000. ແຕກແລ້ວເນາະ ເວົ້າສູ່ FC ຟັງພີ່ນ້ອງ. ລາວແຕກອັນໃບພັນ 1,000 ເພື່ອຊິເອົາໄປໃຊ້ເພິ່ນເປັນເງິນບາດຫັ້ນແຫຼະເນາະ. ຢືມເພິ່ນເງິນບາດ. ຢືມເພິ່ນເງິນບາດມາ ແທນເພິ່ນເປັນເງິນບາດຄືເກົ່າ. ເງິນບາດ. ດີໃຈຢູ່ບໍ່ມະນາວ ປ້າມາຫາ? ດີໃຈ. ຄັນປ້າບໍ່ມານີ້ກະເພິ່ນບໍ່ໄດ້ເຊັນໃຫ້ເດ້. ເນາະ. ຄືນນີ້ກໍນອນເພື່ອກັນຢູ່. ເພື່ອກັນຢູ່. ໂອ້ຍ ນອນກ່ອນ. ນອນຢູ່ໃສມື້ຄືນນີ້? ນອນນຳກັນ ຢູ່ນອກ ພາກັນນອນຢູ່ນອກ. ແມ່ນ. ເອີ ຫ້ອງຫໍບໍ່ໄດ້ເຂົ້າບໍ່ຄືນນີ້? ບໍ່. ຄືຮຽກວ່າມື້ແຕ່ງງານເຂົາຕ້ອງເຂົ້າຫ້ອງຫໍໃດ ມະນາວ. ປ້າ. ເອີ ເປັນໝູ່ປ້າ. ພວກບັດອັນຜົວໄດ້ສະນອນໃນ ນອນນອກນຳກັນເບິດເລີຍ. ເອີ ແມ່ເດ້ສະ? ໃນ. ນອນໃນ. ແມ່ ຫາແມ່ບໍ່ມານຳເນາະ ລືມຖາມ. ລາວໄປນາບໍ່? ເອີຍ ໄປດອງ. ໄປດອງ. ດອງຫຼາຍເນາະມື້ນີ້ເນາະ. ຫຼາຍ. ນອນເພື່ອກັນຕິ? ນອນລົມກັນໄດ້ບໍ່? ອອມແອມ ອອມແອມໄດ້ຕິ? ແມ່ນ. ຄິດຮອດກັນນະບາດນີ້ເນາະ. ພີ່ນ້ອງເອີຍ ມີ ແຕ່ວ່າມີພົບ ຕ້ອງມີຈາກເນາະ ເພາະວ່າຊິຈາກກັນຊ້າກັນໄວ ຈາກເປັນຈາກຕາຍເພິ່ນເອີ້ນເນາະ ບ້ານເນາະ. ໂອ້ ຫຼາຍສຳພັດ. ຫຼາຍຢ່າງ ແຕ່ກະໃຫ້ຮັກໃຫ້ແພງກັນ ພີ່ນ້ອງ ຈາກກັນດ້ວຍຄວາມຮັກແພງ ອັນນີ້ເອີ້ນ ບໍ່ຢາກໃຫ້ຈາກກັນແບບອັນຜິດຖຽງກັນນະ ບໍ່ຄັກຫັ້ນນະ. ເນາະ ພີ່ນ້ອງເອີຍເນາະ. ເຮັດຫຍັງສູ່ປ້າກິນຊະຕອນເຊົ້າ? ຂອງກິນ ສົ້ມຜັກ ແລ້ວກະປີ້ງໝູ. ໂອ້ ຍັງມີເຫຼືອຢູ່ເນາະ. ເຫຼືອຢູ່. ຂອງກິນເຫຼືອຢູ່ບໍ່? ຂອງກິນເຫຼືອບໍ່? ໃຫ້ແຂກໃຫ້ຄົນເຫຼືອຢູ່ບໍ່? ບໍ່. ເຂົາເຈົ້າເຊື່ອງໄວ້ ໄດ້ເຫັນຫັ້ນນະ ກໍເລີຍເອົາໄປປີ້ງ. ເອີ ເພິ່ນເກັບໄວ້ນຳ ເອື້ອຍເນາະ. ເອີ ເກັບແມ່ນວ່າຊິແມ່ນໃຫ້ອັນສະໃພ້ກຶມ ລາບສູ່ສະໃພ້ກຶມກິນນະ ຄັນວ່າເພິ່ນມານະຕິ. ແມ່ນ ແຕ່ເພິ່ນບໍ່ມາ. ແມ່ນ ໂອ້ຍ ລາວຫາກໍມາຮອດແລງວານນີ້ກໍຈົນຄ່ຳພຸ້ນ ລາວມາແຕ່ປາກເຊພຸ້ນວ່າຢູ່ ລາວໄປວຽກລາວ. ລາວໄປວຽກລາວ. ເອີ ຢູ່ກັບລູກແລ້ວເນາະ. ໂອເຄ ພີ່ນ້ອງ ຕັດພາບມາຢູ່ກັບຕູ້ຄຳຄືເກົ່າ. ເປັນຈັ່ງໃດພີ່ນ້ອງ ບັນຍາກາດເນາະ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວ ໂອ້ຍ ອີງນີ້ກ່ອນພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວເນາະ ສຳລັບນ້ອງມະນາວກັບແມ່ປ້າເນາະ ຮູ້ສຶກວ່າເພິ່ນມາບໍ່ກີ່ມື້ກະ ຄວາມສະໜິດສະໜົມເນີ້ຍ ຄວາມຮັກຄວາມຜູກພັນທີ່ມີໃຫ້ກັນນີ້ ມັນເລິກເຊິ່ງແຮງອີ່ຫຼີພີ່ນ້ອງເອີຍເນາະ. ນີ້ແຫຼະບຸນວາສະໜາ ບຸບເພສັນນິວາດ ທຳໃຫ້ໄດ້ເປັນທອງແຜ່ນດຽວກັນ. ເພິ່ນມີເວນມີກຳ ມີບຸນວາສະໜາຕໍ່ກັນ ຈຶ່ງໄດ້ມາຮັກມາແພງ ມາເປັນແມ່ປ້າ ເປັນລຸງເປັນອາວກັນໃນຊາດນີ້ເນາະ ພີ່ນ້ອງເນາະ. ເກີດຈາກກຳ ຈາກເວນ ຈາກບຸນທັງນັ້ນ ພີ່ນ້ອງເອີຍເນາະ. ບໍ່ມີສິ່ງໃດອື່ນເດັດຂາດ ພີ່ນ້ອງ ມີແຕ່ສິ່ງນີ້ແຫຼະເນາະ ພີ່ນ້ອງ ທີ່ເປັນຈິງເນາະ. ແລະກຳເປັນຈິງແນ່ນອນເນາະ. ອັນອື່ນບໍ່ມີກ່ຽວ ບໍ່ມີຫຍັງກະແລ້ວແຕ່ເນາະ ແຕ່ອັນນີ້ແນ່ນອນຈິງ ພີ່ນ້ອງເອີຍ. ເອົາ ກະເປັນມຸມໜ້າຮັກໆຂອງນ້ອງມະນາວເນາະ ກະຕາເອັນດູສົງສານອີກແບບໜຶ່ງເນາະ. ມີຄລິບໜຶ່ງ ພີ່ນ້ອງເນາະ ທີ່ໄດ້ລົງໄປ ທີ່ອັບເດດໄປ ທຳໃຫ້ FC ຫຼາຍໆຄົນກໍຊຶ້ງນຳ ນ້ຳຕາໄຫຼນຳ ຊຶ້ງນຳກໍມີໄດ໋ ພີ່ນ້ອງເອີຍເນາະ. ຄລິບທີ່ວ່າເພິ່ນເຂົ້າເຮືອນຫໍຫັ້ນແຫຼະ ພີ່ນ້ອງເອີຍ ເພິ່ນໄຫ້ ເພິ່ນຊຶ້ງໃຈຫັ້ນແຫຼະເນາະ. ຫຼາຍໆຄົນກໍ ໂອ້ຍ ຊາບຊຶ້ງໃຈ ໄຫ້ນຳກໍມີ ພີ່ນ້ອງເອີຍເນາະ. ເອົາ ກໍປະມານນີ້ລະ ພີ່ນ້ອງເອີຍເນາະ. ຄລິບນີ້ກໍຝາກໄວ້ສ່ຳນີ້ ຕູ້ຄຳກໍຄືຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ. ຂໍຂອບບຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ແລະ ກົດຕິດຕາມໃຫ້ຕູ້ຄຳເນາະ. ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເອີຍເນາະ. ທ້າຍນີ້ສຸດນີ້ກໍຄືຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ຈົ່ງຢູ່ດີມີແຮງ ສຸຂະພາບແຂງແຮງເບິດທຸກຄົນທຸກຄົນເນາະ. ອັນລາບອັນທີ່ປະເສີດຄືອີ່ຫຍັງພີ່ນ້ອງ? ບໍ່ມີໜີ້ ບໍ່ມີສິນ ບໍ່ມີໂລກ ບໍ່ມີໄພ ນັ້ນແຫຼະຄືລາບອັນປະເສີດທີ່ແທ້ຈິງເນາະ ພີ່ນ້ອງເນາະ. ແຕ່ມັນກໍເປັນໄປບໍ່ໄດ້ ພີ່ນ້ອງເອີຍເນາະ ມັນຕ້ອງມີເປັນທຳມະດາໄປ. ໂອເຄເນາະ ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.